ກາບທັກທາຍສະບາຍດີ FC ທຸກຜູ້ທຸກຄົນເນາະ. ຊິພາມາເບິ່ງຕົ້ນໄມ້ດູ່ເນາະ. ໂອ້ ຫຼາຍເດ້ທຸກຄົນເອີຍ. ເນີນາທາງພຸ້ນກໍແມ່ນຢູ່ ຕົ້ນໄມ້ເຕັມເລີຍເນາະ ມັນຍັງນ້ອຍເນາະ. ນີ້ ເຢັນເນາະ ຢູ່ຮົ່ມໄມ້ດູ່ນີ້ ມີແຕ່ຕົ້ນໄມ້ດູ່ອ້ອຍຕ້ອຍທຸກຄົນ ຢູ່ແຖວນີ້ເນາະ. ຢູ່ຮິມນານີ້ແຫຼະ ໄມ້ດູ່ທຸກຄົນ. ນີ້ເນາະ ຕົ້ນມັນ ມັນຍັງບໍ່ໃຫຍ່ທຸກຄົນ ຍັງນ້ອຍເນາະ. ຖ້າໃຫຍ່ ໂອ້ຍ ເປັນລາຄາດີເນາະ ໄມ້ດູ່. ຕົ້ນງາມໆເລີຍ ຕົ້ນງາມໆເນາະ ໄມ້ດູ່ທັງນັ້ນເລີຍ. ຫຼາຍເດ້ທຸກຄົນ ເຢັນເນາະ ຖ້າຢູ່ໃນຮົ່ມມັນ ເຢັນດີເລີຍ. ນີ້ຕົ້ນງາມໆທຸກຄົນ ມີແຕ່ໄມ້ດູ່ໄມ້ແດງເນາະ ເຂົ້າໄປທາງໃນນີ້. ໃຫຍ່ໆນັ້ນກໍເປັນຕົ້ນໄມ້ບົກທຸກຄົນເອີຍ ເປັນໝາກດົກໆປີນີ້. ງົວຊ່ຳຊິກິນເນາະ ເຮົາປ່ອຍງົວເຂົ້າມາໃນຮົ້ວນີ້. ນັ້ນກໍຕົ້ນໄມ້ດູ່ນີ້ທຸກຄົນ ນີ້ ໃຫຍ່ໆນີ້ ຂາວໆ ພຸ້ນກໍຕົ້ນໄມ້ເປືອຍທຸກຄົນ ຕົ້ນໄມ້ເປືອຍເນາະ. ນີ້ ທີ່ເປັນນ້ອຍໆເຕັມຢູ່ນີ້ກໍເປັນຕົ້ນໄມ້ດູ່ທັງນັ້ນເລີຍເນາະ. ທາງນັ້ນກໍແມ່ນຄືກັນທຸກຄົນ ຕົ້ນໃຫຍ່ໆຂາວໆ ພາກພຸ້ນກໍເປັນຕົ້ນໄມ້ບົກອີກທຸກຄົນເອີຍ. ຫຼາຍເນາະ ໄມ້ບົກຢູ່ໃນນານີ້ກໍໄດ້. ປະມານນີ້ແຫຼະບັນຍາກາດຢູ່ໄຮ່ຢູ່ນາທຸກຄົນເອີຍ. ນີ້ຕົ້ນໄມ້ແດງທຸກຄົນ ຕົ້ນໄມ້ແດງ ຕົ້ນໄມ້ເຊືອກກໍມີເນາະ ຢູ່ກາງນານີ້. ນີ້ມີແຕ່ໄມ້ເຊືອກເນາະ. ກ້າກໍຍາວເລີຍທຸກຄົນເອີຍ ຍັງບໍ່ໄດ້ດຳນາເນາະ ນ້ຳຍັງບໍ່ມີ ຝົນຍັງບໍ່ຕົກເລີຍ. ຖຽງກໍຢູ່ທາງພຸ້ນທຸກຄົນ ທາງເມືອພຸ້ນເນາະ. ນີ້ເປັນນາເນາະ ໄຖໄວ້ເມື່ອວານນີ້ ໄຖໜ້ອຍດຽວທຸກຄົນ ມັນບໍ່ມີນ້ຳ ມັນໄຖຍາກ.